ສະຫວັດດີຄັບ FC ຝັ່ງໄທເນາະ ເບິດສູ່ຜູ້ສູ່ຄົນ. ຕອນນີ້ບ່າວຍອດກຳລັງຈະເດີນທາງຍ່າງຂຶ້ນມາບ້ານຂອງພໍ່ບ່າວຍອດເນາະ ເພື່ອມາຣີວິວສິນຄ້າທີ່ພໍ່ບ່າວຍອດໃຊ້ເນາະ ນັ້ນກໍຄືລົດໄຖເດີນຕາມ ພີ່ນ້ອງ ເປັນສິນຄ້າທີ່ນຳເຂົ້າຈາກປະເທດໄທເນາະ. ດຽວມື້ນີ້ບ່າວຍອດຈະມາຖ່າຍໃຫ້ທຸກຄົນໄດ້ເບິ່ງເນາະ ວ່າແບບວ່າມີຄວາມພູມໃຈບໍ່ ແລ້ວກະແບບວ່າຄັກບໍ່ ຖ້າຫາກວ່າໃຊ້ສິນຄ້າໄທເນາະ. ດຽວບ່າວຍອດຈະພາທຸກຄົນໄປເບິ່ງ. ອັນນີ້ກະສິນຄ້າມາຈາກໄທນີ້ເນາະ ດຽວບ່າວຍອດຈະຖ່າຍໃຫ້ເບິ່ງພີ່ນ້ອງ. ເປັນລົດໄຖທີ່ແບບວ່າ ເປັນຂອງຄົນລາວເນາະ ທີ່ໃຊ້ສິນຄ້າໄທນະພີ່ນ້ອງ. ບໍ່ແມ່ນແຕ່ລົດໄຖເນາະ ຂະໜາດບ້ານເນາະ ກະຍັງນຳເຂົ້າ ເງິນນຳເຂົ້າຈາກປະເທດໄທທີ່ມາສ້າງບ້ານເນາະ. ນີ້ຄືລົດໄຖພີ່ນ້ອງເນາະ ລົດໄຖທີ່ນຳເຂົ້າຈາກປະເທດໄທເນາະ ເປັນລົດໄຖຕາຊ້າງພີ່ນ້ອງເນາະ ເປັນລົດໄຖຕາຊ້າງ. ນີ້ຄືລົດໄຖເດີນຕາມເນາະ ເປັນລົດໄຖຕາຊ້າງພີ່ນ້ອງ ທີ່ເປັນຂອງຄົນໄທເນາະ ເປັນຜູ້ຜະລິດເນາະ ວ່າຊັ້ນຊະ ນຳເຂົ້າມາຈາກປະເທດໄທ. ນີ້ກະເປັນ ເຂົາເພິ່ນຈະທຳແບບນີ້ພີ່ນ້ອງ. ອັນນີ້ກະຈະເປັນຈັກເນາະ ເຄື່ອງປັ່ນໄຟ ຈັກສູບນ້ຳເນາະ. ນີ້ກະຈະເປັນລົດໄຖເນາະ ລົດໄຖຂອງພໍ່ບ່າວຍອດ. ເຊິ່ງວ່າຖ້າຫາກວ່າຄືຢູ່ລາວເນາະພີ່ນ້ອງເນາະ ໄດ້ໃຊ້ສິນຄ້າໄທນີ້ຖືວ່າດີມາກໆເນາະ ດີມາກໆ. ນີ້ກະຈະເປັນລົດເນາະພີ່ນ້ອງເນາະ. ດຽວບ່າວຍອດຈະໃຫ້ເບິ່ງໄອ້ສະຕິກເກີພີ່ນ້ອງເນາະ. ອັນນີ້ຈະເປັນສະຕິກເກີເນາະ ຊ້າງເພັດພີ່ນ້ອງ ນັ້ນກໍຄືນຳເຂົ້າມາຈາກປະເທດໄທນັ້ນເອງເນາະ. ນີ້ຄືຖ້າຫາກວ່າໄດ້ໃຊ້ສິນຄ້າໄທນະ ແມ່ນວ່າດີມາກໆເລີຍພີ່ນ້ອງເນາະ. ເກົ່າເລີຍເດ້ພີ່ນ້ອງເນາະ ເພາະວ່າເຮົາໃຊ້ຫຼາຍປີແລ້ວ ເພາະວ່າພໍ່ບ່າວຍອດກະໃຊ້ໃນການແກ່ໄມ້ເນາະພີ່ນ້ອງເນາະ ແກ່ໄມ້ແກ່ຟືນ ຖືວ່າໃຊ້ງານໜັກ ກະຄ່ອນຂ້າງທີ່ຈະໃຊ້ມາດົນແລ້ວເນາະ. ນີ້ກະເປັນສິນຄ້າເດ້ພີ່ນ້ອງເນາະ ທີ່ນຳເຂົ້າຈາກປະເທດໄທເນາະ ເປັນຕາຊ້າງເລີຍ. ຖືວ່າ ຄືເວົ້າແລ້ວພີ່ນ້ອງ ຖ້າຫາກວ່າໄດ້ໃຊ້ສິນຄ້າທີ່ມາຈາກປະເທດໄທນີ້ ຄ່ອນຂ້າງທີ່ຈະໄດ້ມາດຕະຖານເນາະ ແລ້ວກໍຄົນລາວເນາະ ຈະໝັ້ນໃຈ ຖ້າຫາກວ່າໄດ້ໃຊ້ສິນຄ້າໄທນະພີ່ນ້ອງ ກໍຖືວ່າຈະດີໃຈມາກໆເນາະ. ເພາະວ່າບ່າວຍອດນີ້ບໍ່ແມ່ນແຕ່ລົດເດ້ພີ່ນ້ອງເດີ ໃຊ້ສິນຄ້າໄທເນາະ ຫຼາຍຢ່າງທີ່ໃຊ້ສິນຄ້າໄທ ນັບຂຶ້ນແຕ່ໄອ້ຕູ້ເຢັນ ພັດລົມ ທີວີ ພີ່ນ້ອງ ທຸກຢ່າງແມ່ນໃຊ້ສິນຄ້າໄທເນາະ ທີ່ນຳເຂົ້າຈາກປະເທດໄທ ຢ່າງເຊັ່ນລົດເນາະພີ່ນ້ອງເນາະ ສ່ວນຫຼາຍກະຈະແມ່ນນຳເຂົ້າຈາກປະເທດໄທເນາະ. ລົດທີ່ໃຊ້ຢູ່ຄືຢ່າງຊາວກະເສດຕະກອນຢູ່ບ້ານບ່າວຍອດເນາະພີ່ນ້ອງເນາະ ໃຊ້ກະຈະແມ່ນໄອ້ສິນຄ້າທີ່ມາຈາກປະເທດໄທທັງເບິດເນາະ. ທີ່ໃຊ້ສິນຄ້າໄທນະ ບໍ່ແມ່ນແຕ່ຄອບຄົວບ່າວຍອດເດ້ພີ່ນ້ອງເນາະ ທຸກຄອບຄົວເນາະ ທີ່ໃຊ້ສິນຄ້າໄທທີ່ເປັນລົດເນາະ ທີ່ເປັນຂອງນຳເຂົ້າຈາກປະເທດໄທ. ແລະ ຫຼາຍຄົນກໍຖາມບ່າວຍອດວ່າ ເປັນຫຍັງຄືຕ້ອງໃຊ້ລົດໄຖທີ່ນຳເຂົ້າຈາກປະເທດໄທ? ຍີ່ປຸ່ນ ເກົາຫຼີມີບໍ່ເນາະ? ມັນມີພີ່ນ້ອງ ມັນມີ ແຕ່ວ່າບໍ່ສາມາດທີ່ຈະເອົາເຂົ້າມາໄດ້ເນາະ. ແຕ່ວ່າຄືປະເທດໄທເນາະ ເຖິງວ່າບາງສິ່ງບາງຢ່າງເນາະ ຢ່າງເຊັ່ນລົດຮອນດ້າເນາະ ກໍຈະເປັນຂອງຍີ່ປຸ່ນເນາະ ທີ່ເປັນຊື່ໂລໂກ້ນະ ແຕ່ວ່າແບບວ່າປະກອບ ຫຼືວ່າຜະລິດຢູ່ໄທ ກະນຳເຂົ້າມາຈາກປະເທດໄທອີກເທື່ອໜຶ່ງເນາະ. ສ່ວນຫຼາຍກໍຈະເປັນແບບນັ້ນ ເຖິງແມ້ຈະແມ່ນຊື່ຍີ່ປຸ່ນເນາະ ບໍ່ແມ່ນຊື່ໄທກໍແລ້ວແຕ່ ແຕ່ກໍຍັງນຳເຂົ້າຈາກປະເທດໄທ. ແລະ ຢູ່ລາວມີບໍ່? ຜະລິດຢູ່ລາວມີເນາະ ແຕ່ວ່າສ່ວນຫຼາຍກໍເພິ່ນໝັ້ນໃຈນະພີ່ນ້ອງ ໝັ້ນໃຈທີ່ແບບວ່າຜະລິດຢູ່ໃນປະເທດໄທແລ້ວມີຄວາມທົນ ມີຄວາມແຂງແກ່ງເນາະ ຫຼືວ່າໝັ້ນໃຈເນາະ. ຄົນລາວເຮົາກໍໄດ້ໃຊ້ສິ່ງຂອງທີ່ນຳເຂົ້າຈາກປະເທດໄທກໍດີໃຈພີ່ນ້ອງ. ຄືມື້ນີ້ເນາະ ບ່າວຍອດກະຈະມາເລົ່າເລື່ອງລົດໄຖເດີນຕາມເນາະ. ບໍ່ແມ່ນແຕ່ຄອບຄົວບ່າວຍອດພີ່ນ້ອງ ຫຼາຍໆຄອບຄົວທີ່ເພິ່ນໃຊ້ເນາະ ເພິ່ນໃຊ້ໃນການທຳນາເນາະ ທຳການກະເສດ. ຄືທຸກບ້ານເນາະ ໃນບ້ານບ່າວຍອດກໍຈະມີລົດໄຖເດີນຕາມທີ່ນຳເຂົ້າຈາກປະເທດໄທນີ້ ແທບທຸກຫຼັງເລີຍເນາະ ແທບທຸກຫຼັງເລີຍທີ່ເປັນລົດໄຖຕາຊ້າງ ຫຼືວ່າລົດໄຖໂຄ້ງສະຫຍາມເນາະ ຫຼາຍຄັນມາກໆທີ່ບ່າວຍອດໄດ້ເຫັນເນາະ. ເພາະວ່າລຸ້ນນີ້ກະເປັນລຸ້ນໃໝ່ແດ່ພີ່ນ້ອງ ລຸ້ນໃໝ່ກວ່ານີ້ກະຈະມີອີກພີ່ນ້ອງ ລຸ້ນໃໝ່ກວ່ານີ້ເນາະ. ແລ້ວກະລຸ້ນເກົ່າກະມີເນາະ ຫຼາຍລຸ້ນທີ່ນຳເຂົ້າຈາກປະເທດໄທ. ເຊິ່ງວ່າຕົວມັອກກະຈະເປັນແບບນີ້ເລີຍພີ່ນ້ອງ ເພິ່ນຈະໃຊ້ໄມ້ເນາະ ເພິ່ນຈະໃຊ້ໄມ້ແບບນີ້ເລີຍ. ນີ້ຄືສິ່ງທີ່ບ່າວຍອດໄດ້ເຫັນເນາະ ບ່າວຍອດກະເລີຍແບບວ່າຖ່າຍ ແລ້ວກະນຳສະເໜີໃຫ້ພີ່ໃຫ້ນ້ອງໄດ້ເບິ່ງກັນວ່າ ນີ້ຄືເລື່ອງລາວທີ່ເປັນອີກເລື່ອງລາວໜຶ່ງເນາະ ທີ່ແບບວ່າໄດ້ເຫັນ ແລະ ຢາກຖ່າຍທອດໃຫ້ເບິ່ງວ່າ ບ້ານບ່າວຍອດນີ້ໃຊ້ລົດໄຖເນາະ ທີ່ເປັນຂອງນຳເຂົ້າຈາກປະເທດໄທນີ້ເຍອະມາກໆເນາະ. ເປັນອີກໜຶ່ງເລື່ອງລາວ ເປັນອີກໜຶ່ງການສະແດງວ່າຄົນລາວກັບຄົນໄທນີ້ເນາະ ຖືວ່າໃຊ້ຂອງຄູ່ກັນມານີ້ ຄ່ອນຂ້າງທີ່ຈະຍາວນານມາກໆ ພີ່ນ້ອງ ຍາວນານມາກໆເນາະ. ເຊິ່ງວ່ານີ້ຄືບ່າວຍອດເວົ້າລະ ກະເປັນສິນຄ້າອີກສິນຄ້າໜຶ່ງທີ່ຄົນລາວນີ້ຂາດບໍ່ໄດ້ເນາະ ຂາດບໍ່ໄດ້. ບ່າວຍອດເຊື່ອໄດ້ເລີຍວ່າ ບໍ່ແມ່ນແຕ່ໝູ່ບ້ານບ່າວຍອດທີ່ໃຊ້ສິນຄ້າໄທເນາະ ບ່າວຍອດຄິດວ່າໜ້າຈະທົ່ວປະເທດເນາະ ທີ່ໃຊ້ລົດທີ່ເປັນສິນຄ້າໄທທີ່ນຳເຂົ້າມາຈາກປະເທດໄທເນາະ. ຢ່າງເຊັ່ນ ຄືບໍ່ແມ່ນແຕ່ລົດເນາະ ທຸກຢ່າງໃນບ້ານນີ້ ບ່າວຍອດເຫັນເລີຍວ່າເປັນສິນຄ້າໄທ. ບ່າວຍອດຣີວິວໄດ້ບໍ່ບ້ານເນາະ ທີ່ເປັນສິນຄ້າໄທ ມັນຮົກພີ່ນ້ອງ ມັນຄ່ອນຂ້າງທີ່ຈະຍາກເນາະ. ຄືບ້ານຢູ່ເຮືອນເທິງເນາະ ຄືເຮືອນພໍ່ບ່າວຍອດກະຢູ່ສອງຄົນພີ່ນ້ອງ ພໍ່ແມ່ຢູ່ສອງຄົນເນາະ ເພາະວ່າລູກກະໄປທຳງານໄທບ້າງ ແລ້ວກະໄປທຳງານຕ່າງເມືອງຕ່າງແຂວງບ້າງເນາະ. ນີ້ຄືໄອ້ລົດທີ່ນຳເຂົ້າຈາກປະເທດໄທຈິງໆ ຄືບ່າວຍອດເວົ້າແຫຼະເນາະ ກະເປັນຕາຊ່າງເນາະ. ນີ້ຄືເຮົາໄດ້ເຫັນນະ ເຮົາໄດ້ເຫັນກະບອກໄດ້ເລີຍວ່າ ມີຄວາມດີ ຄວາມໃຊ້ທົນ. ນີ້ບ່າວຍອດ ຄືພໍ່ບ່າວຍອດນີ້ໃຊ້ມາຫຼາຍປີແລ້ວພີ່ນ້ອງ ຫຼາຍປີແລ້ວຄັນນີ້ນະ ຖືວ່າປະມານ 7 ໜ້າຈະເກີນ 9 ປີ 10 ປີແລ້ວພີ່ນ້ອງ ວ່າ 7 ເນາະ 9 ປີ 10 ປີແລ້ວ. ຄັນນີ້ຖືວ່າກະຍັງໃຊ້ໄດ້ດີຢູ່ ຍັງແບບວ່າຍັງໄດ້ມາດຕະຖານ ຍັງມີຄວາມຄົງທົນຢູ່ເນາະ. ນີ້ຄືການຜ່ານການໃຊ້ງານມາຄ່ອນຂ້າງທີ່ຈະຍາວນານ ແຕ່ວ່າຍັງໃຊ້ໄດ້ດີ ແລະກະໄດ້ປະສິດທິພາບ. ນີ້ແຫຼະຄືຄົນລາວນີ້ ຖ້າຫາກວ່າເພິ່ນເລືອກຊື້ນະພີ່ນ້ອງເນາະ ເພິ່ນເລືອກຊື້ ເພິ່ນກະຈະເລືອກຊື້ສິນຄ້າທີ່ນຳເຂົ້າຈາກປະເທດໄທເທົ່ານັ້ນເນາະ ຄົນລາວນີ້. ຖ້າວ່າສິນຄ້າຫວຽດ ສິນຄ້າຈີນໃຊ້ບໍ່? ໃຊ້ເນາະ ຖາມວ່າກະໃຊ້ຢູ່ ແຕ່ວ່າມັນໜ້ອຍເນາະ. ສ່ວນຫຼາຍກະຈະເປັນສິນຄ້າທີ່ນຳເຂົ້າຈາກປະເທດໄທທັງໝົດເນາະ ພີ່ນ້ອງເນາະ. ຖືວ່າບ່າວຍອດເວົ້ານີ້ ບ່າວຍອດບໍ່ໄດ້ອວຍເນາະ ແຕ່ວ່າບ່າວຍອດເວົ້າຄວາມຈິງວ່າ ສິນຄ້າທີ່ນຳເຂົ້າຈາກປະເທດໄທນີ້ ຖືວ່າໄດ້ມາດຕະຖານ ແລະກະຄົນລາວເຮົາກະມີຄວາມໝັ້ນໃຈ ແລະກະສຸດຍອດນະ. ຖ້າຫາກວ່າໄດ້ສິນຄ້າທີ່ນຳເຂົ້າຈາກປະເທດໄທນະ ແມ່ນເພິ່ນມີຄວາມໝັ້ນໃຈ ແລະ ຖືວ່າໃຊ້ຕະຫຼອດ ໃຊ້ທຸກຄອບຄົວເນາະ ໃຊ້ແທບທຸກຄອບຄົວເລີຍ ບ່າວຍອດເວົ້າແນວນີ້ກະວ່າໄດ້ເນາະ. ຖືວ່າໃຊ້ມາຕະຫຼອດເນາະ ໃຊ້ແບບວ່າໃຊ້ດີໃຊ້ນານ ຕ້ອງສິນຄ້າໄທເນາະ. ຖືວ່າວັນນີ້ບ່າວຍອດກະຈະເລົ່າປະມານນີ້ພີ່ນ້ອງ. ສຳລັບຜູ້ໃດທີ່ເຂົ້າເບິ່ງແລ້ວກະຢ່າລືມຝາກກົດແຊ ກົດໄລ ກົດຕິດຕາມ. ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສະບາຍດີ.